ວ່າຊິເປັນບໍ່ສະບາຍຈັກພີ່ນ້ອງເອີຍ ເຈັບຫົວຢູ່ປານນີ້ກໍໄດ້ ບຸບໆໆຢູ່. ນັ້ນແຫຼະ ພາກັນເຮັດແຕ່ເຊົ້າ ບ່າວດຳກັບບ່າວຊົງພີ່ນ້ອງເອີຍ ຢູ່ເທິງຫຼັງຄາ. ທາງນີ້ແປະກັບຕາດອງ ຢືນ ນ້ອງຕີທອງເພິ່ນໄປເຮັດກິນເນາະ. ກາບເນາະ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ ມາພົບມາພໍ້ກັນໃນມື້ນີ້ພີ່ນ້ອງເອີຍ. ທາງນັ້ນກຳລັງຊິມຸງເນາະ ຫຼັງຄາເຮືອນນ້ອງຖ້ວຍທອງເພິ່ນເດີເນາະ. ເອົາ ນ້ອງຫຼ້າກໍເລີຍມາເກັບພາບບັນຍາກາດໃຫ້ແມ່ໆ FC ເນາະ ເບິ່ງນຳກັນ ບໍ່ວ່າຊິຢູ່ທາງໃກ້ທາງໄກພີ່ນ້ອງເອີຍ. ເຫັນເບິດທຸກຄົນເນາະ ຂໍແຄ່ກົດຕິດຕາມນ້ອງຫຼ້າພີ່ນ້ອງເອີຍເນາະ ແລ້ວກໍກົດໄລກົດແຊພີ່ນ້ອງເອີຍ ແລະບໍ່ຂ້າມໂຄສະນາເນາະ. ເນາະ ຖ້າວ່າ FC ຜູ້ທີ່ຢາກຊັບພອດເນາະ ນ້ອງຫຼ້າພີ່ນ້ອງເອີຍ ຈັ່ງໃດກໍຂໍຂອບອົກຂອບໃຈເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຜູ້ທີ່ຄອຍເປັນກຳລັງໃຈ ແລ້ວກໍກົດໄລກົດແຊໃຫ້ກັບທາງນ້ອງຫຼ້າເດີເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ ມື້ນີ້ເນາະ ຢູ່ທີ່ເຮືອນນ້ອງຖ້ວຍທອງເພິ່ນພີ່ນ້ອງເອີຍ ກໍຄືທາງນ້ອງຫຼ້າກໍຈັກຈັ່ງໃດພີ່ນ້ອງເອີຍ ຕອນນີ້ກໍໄດ້ປວດຫົວເຈັບຫົວຢູ່ເນາະ ຖ້າເວົ້າບໍ່ຖືກ ຫຼືວ່າບໍ່ງາມກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີເນາະ. ອາກາດປ່ຽນແປງພີ່ນ້ອງເອີຍ ຊ່ວງນີ້ມີແຕ່ຄົນເປັນໄຂ້ບໍ່ສະບາຍຊ່ວງນີ້ເນາະ ບໍ່ວ່າທາງໃດທາງໃດພີ່ນ້ອງເອີຍ ເຕັມບ້ານຢູ່ ໃຜກໍໄດ້ ຫຼັງຈາກໄປຫາໝໍຢູ່ຕະຫຼອດພີ່ນ້ອງເອີຍເນາະ ໃຜກໍໄດ້. ກໍຄືທາງບ້ານນ້ອງຫຼ້າກໍ ໂອ້ຍ ພີ່ນ້ອງເອີຍ ເບິດຄຳຊິວ່າເນາະ ເຂົ້າມານັ່ງເວົ້າຢູ່ຮົ່ມດີກວ່າພີ່ນ້ອງເອີຍ. ມັນແດດຮ້ອນເນາະ ຢູ່ນອກຮ້ອນໆ. ຕອນນີ້ກໍຍັງເຊົ້າຢູ່ເດ້ພີ່ນ້ອງເນາະ ແຕ່ວ່າອາກາດ ໂອ້ຍ ໂຄດຈະຮ້ອນເລີຍຕອນນີ້ກໍໄດ້ ຂະໜາດວ່າຍັງເຊົ້າຢູ່. ນີ້ແຫຼະ ພາກັນເອົາແຕ່ເຊົ້າໄປແຫຼະພີ່ນ້ອງ ເອົາຕັ້ງແຕ່ຈັກໂມງອະ 6 ໂມງເນາະ ພາກັນເຮັດຕັ້ງແຕ່ 6 ໂມງພີ່ນ້ອງ ເພື່ອຊິແລ້ວເນາະ. ນ້ອງຫຼ້າກໍຕື່ນມາກໍລົງໄປເອົາອັນແຜ່ນສະຫຼາດຢູ່ບ້ານເດື່ອພຸ້ນພີ່ນ້ອງ ຂີ່ລົດອີແຕັກໆໄປເນາະ ໄປກັບນ້ອງຖ້ວຍທອງເພິ່ນ ທາງບ່າວຊົງ ບ່າວດຳ ແລ້ວກໍແປະກໍຕັດໂຄງຫຼັງຄາຖ້າພີ່ນ້ອງເອີຍ. ຕອນນີ້ກໍຮຽບຮ້ອຍ ກຳລັງອັນເກັບສັງກະສີຂຶ້ນເນາະ ຍິງນັອດ ແລ້ວກໍມຸງພີ່ນ້ອງ. ຈັ່ງໃດກໍໄດ້ ເຮົາໄປເບິ່ງນຳກັນມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ທາງພຸ້ນກໍໄດ້ ສຽງກໍຊິປ່ຽນແດ່ເນາະ. ເອົາ ສະບາຍດີນ້ອງຖ້ວຍທອງ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ ມື້ນີ້ໄດ້ເລີ່ມມຸງຫຼັງຄາເຮືອນນ້ອງຖ້ວຍທອງແລ້ວເນາະ. ຂົນດິນກໍຍັງທັນໄດ້ແລ້ວດອກພີ່ນ້ອງເອີຍ ຫາກໍໄດ້ເຄິ່ງໜຶ່ງເນາະ. ມຸງກ່ອນ ມັນແດດແຮງເນາະ ພາກັນຂົນມື້ວານນີ້ກໍ ໂອ້ ພີ່ນ້ອງເອີຍ ໂຄດແດດເລີຍ ວານນີ້ກໍໄດ້ເນາະ. ເອົາ ນ້ອງຖ້ວຍທອງເພິ່ນກະຊິຂໍໂຕໄປເຮັດກິນພີ່ນ້ອງເອີຍເນາະ ບັດນີ້ ເຮັດກິນກ່ອນບັດ ຕ້ອງມີເຊຟເດ້ທາງນີ້ເນາະ ບໍ່ມີເຊຟກໍຄື ເຮັດວຽກ ຢາເຂົ້າ ຍັງບໍ່ມີໃຜກິນເຂົ້າເຊົ້າ ຍັງເລີຍພີ່ນ້ອງເອີຍເນາະ. ໄປໆ ນີ້ແຫຼະພີ່ນ້ອງ ບັນຍາກາດຕອນນີ້ກະ 8 ໂມງບໍ່ 8 ໂມງພີ່ນ້ອງເອີຍ 8 ໂມງຍັງ 30 ອົງສາແລ້ວຕອນນີ້ເນາະ. ມື້ນີ້ຖືວ່າ ປາດໂທ້ ສຸດໆເດ້ພີ່ນ້ອງເອີຍ. ຂະໜາດວ່າ 8 ໂມງເດ້ເນີ້ຍ ນັ້ນແຫຼະພີ່ນ້ອງເອີຍ ຄົນເຮົາຈັ່ງສຸຂະພາບບໍ່ຄ່ອຍອັນແຂງແຮງຊ່ວງນີ້ເນາະ. ມີແຕ່ຄົນເຈັບຄົນປ່ວຍພີ່ນ້ອງເອີຍ. ມັນວິດໜ້າໜາວແລ້ວມັນເຂົ້າສູ່ໜ້າຮ້ອນ ມີແຕ່ຄົນເປັນໄຂ້ບໍ່ສະບາຍບັດນີ້ເນາະ. ເອົາ ຈັ່ງໃດກໍໄດ້ເນາະ ເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນເນາະ ດູແລສຸຂະພາບຕົວເອງແດ່ເດີພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍເທົ່າທີ່ເຫັນແລ້ວພີ່ນ້ອງເອີຍເນາະ ຕາກແດດຊຸມື້ ຕອນນີ້ກໍເລີ່ມແປກໆແລ້ວ ວ່າຊິເປັນບໍ່ສະບາຍຈັກພີ່ນ້ອງເອີຍ ເຈັບຫົວຢູ່ປານນີ້ກໍໄດ້ ບຸບໆໆຢູ່. ນັ້ນແຫຼະ ພາກັນເຮັດແຕ່ເຊົ້າ ບ່າວດຳກັບບ່າວຊົງພີ່ນ້ອງເອີຍ ຢູ່ເທິງຫຼັງຄາ. ທາງນີ້ແປະກັບຕາດອງ ຢືນ ນ້ອງຕີທອງເພິ່ນໄປເຮັດກິນເນາະ. ງພໍ່ກໍບໍ່ສະບາຍຢູ່ພີ່ນ້ອງ ທາງແມ່ກໍບໍ່ສະບາຍເນາະ ທາງແມ່ກໍທ່ຽວໄປແຕ່ຫາໝໍພີ່ນ້ອງເອີຍ ທາງແມ່ນ້ອງຫຼ້າເອງນັ້ນເນາະ ມື້ວານນີ້ກໍໄປຫາໝໍວ່າຊັ້ນ ໄປຫາໝໍສອງລົບໄປພີ່ນ້ອງ ມື້ວານນີ້ກໍໄດ້ ໄປຕອນເຊົ້າໄປຕໍ່ຢາ ໄປຫາໝໍອີກ ໄປຊື້ຢາວ່າ ກັບມາຕອນແລງ ເປັນໄຂ້ວ່າ ເມື່ອຍວ່າ ໄປອີກເນາະ ມີແຕ່ຄົນເຈັບຄົນປ່ວຍພີ່ນ້ອງເອີຍ ຊ່ວງນີ້ເນາະ ໄດ້ທາງນັ້ນ ແຮງໂພດ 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 ສູ້ຫົວເຂົ່າ ໄດ້ນຳ ເຄື່ອງມັນໄດ້ຮາກລົງ ໂອເຄ. ຫົວທີ່ເຈົ້າດອກ ຢ້ານແຕ່ມັນຕາມອີກຕິ ຫົວເຈົ້າກໍຍ້າຍຕິ ທີຫຼັງໃຫ້ມັນຕົກໃສ່ ຫົວໃສ່ຍັງນັ່ງຢູ່ ເນາະ ຍັງຕົກ ຢ້ານຍັງຕົກ ຢ້ານໝາກເຫັບ ບໍ່ເຫັນໝາກຕົກ ໝາກເຫັບ ໃສ່ຊອກໆ ໄດ້ລະກະຊິ ໂອ້ຍ ຈັກແລ້ວມັນຊິລົງຊ່ຳອຸນີ້ ຈັກວ່າ ຄຸ ຊ່ຳໂອ່ງ ແຕ່ວ່າໄດ້ຊອກຕັນເນາະ ມັນລົງກ້ອນໃຫຍ່ເຕີບໄດ້ໄປເອີຍ ມັນຊົ່ວມັນຊິຮອດພື້ນ ມັນກະຊ່ຳກຳປັ້ນ. ເຮົານີ້ໃນວຽງຈັນມື້ນັ້ນດອກ ເຂົາຈັບສອງໜ່ວຍມາໃຫ້ເບິ່ງ. ບໍ່ແມ່ນບໍ່ຊ່ຳໄຂ່ເປັດຫວາ? ເຂົາກໍປັ້ນນີ້ ກວ່າແລ້ວໄຂ່ເປັດ ໜ້າແວ່ນລົດທາງໜ້າ ລຸລົງເລີຍ ໜ້າລົດເກັງ. ມັນກໍຄືຊິໃຫຍ່ເຕີບແລ້ວ ເພື່ອມັນຊິລົງຮອດພື້ນກໍໄດ້ ເພື່ອມັນຊິເປື່ອຍລົງມາເນາະ ພີ່ນ້ອງເອີຍ ກໍວ່າໝາກເຫັບຕົກກໍໄດ້. ວ່ານີ້ເພື່ອຮອດພີ້ເນາະ ເອີຍ ຕົກມາແຕ່ເທິງຟ້າ ໃຫຍ່ກວ່າຫັ້ນ. ມັນເພື່ອມາຮອດລຸ່ມເນາະ ຍັງຊ່ຳກຳປັ້ນແຫຼະ. ລະວັງເດີ ລະວັງເດີ ຈັບເນາະ ສັງກະສີ ລະວັງໄມ້ ລະວັງມື. ສຽວຄືຫຍັງ ຈັບສັງກະສີນີ້ ຕ້ອງລະວັງເອົາ. ນອດເບິດແລ້ວແປະ ບໍ່ໄດ້ຂຶ້ນເບິ່ງນຳເພິ່ນດອກ ພີ່ນ້ອງເອີຍເນາະ ນ້ອງຫຼ້າກໍໄດ້ ມີແຕ່ຖ່າຍຢູ່ລຸ່ມນີ້ແຫຼະ ບັນຍາກາດ ຄັນຂຶ້ນກໍຊິບໍ່ໄຫວ ມື້ນີ້ບໍ່ໄຫວແຮງເລີຍ ພີ່ນ້ອງເອີຍ. ມື້ຄືນນີ້ກໍສັ່ນໜາວຢູ່ ເປັນໄຂ້ຢູ່ ນ້ອງຫຼ້າເອງກໍໄດ້. ແຮງບໍ່? ຂະໜາດວ່າທັນໄດ້ກິນເຂົ້າແລ້ວຫັ້ນ. ນີ້ແປະ ຮະ? ບໍ່ນອນ ນອນປັກມື ນອນປັກມື. ປາດຸກ ຢ່າມັນ ປາດຸກປັກ. ໂຕນີ້ທີ່ຍາວອອກມານີ້ ມັນຊຸບເຂົ້າໃນບໍ່ໄດ້ ພີ່ນ້ອງເອີຍ ມັນຕ້ອງໄດ້ຕັດອອກເນາະ ຕັດທາງເທິງເອົາ. ມັນຕັດ ຕັດຢູ່. ມາສົບສັງກະສີເຂົ້າບໍ່ໄດ້ບ່ອນຫັ້ນເນາະ ບ່ອນທີ່ວ່າມັນຫຼັງຄາຊ້ອນກັນເນາະ ມັນນ້ອຍເກີນ ບໍ່ລົມສັງກະສີເລີຍ ເລີຍປະໃຫ້ມັນລາຍອອກມາແບບນີ້ ແລ້ວກະຊິດຶງພຽກແລ້ວກະຕັດເອົາ. ເປັນຈັ່ງໃດທາງນະ ຊິຂຶ້ນເທິງບໍ່ບາດນີ້? ໄຫຼຂຶ້ນໝົດນະ. ເອົາແປະຊະເນາະ. ໄຫຼຂຶ້ນເທິງໂລດລາວ. ຢືນໄດ້ບໍ່ຜູ້ດຽວ? ເມື່ອແປະ. ຂຶ້ນມາແລ້ວນະ. ຮະ? ກະຊາມ ຖາມເບິ່ງໃນແມ່ຄົວເພິ່ນນະ ນ້ອງວີເພິ່ນນະ. ເອົາຂຶ້ນມາກ້ວຍ. ມາ ດຽວມາຂຶ້ນລົດໄຖກ່ອນພີ່ນ້ອງ ເພີ່ມຄວາມສູງຈັກໜ້ອຍໜຶ່ງ. ຕະລອງຂຶ້ນເບິ່ງເອງເລີຍພີ່ນ້ອງເອີຍເນາະ. ມາ. ມັນເຈີດບໍ່ຕາດອງ? ແມ່ນ. ເຈີດ. ເອົາໃຫ້ກິນຊະບໍ່ ເປັນຫຍັງເດ້ນາແລ້ວບາດນີ້. ບໍ່ໄດ້ສາກ. ລາວວ່າມັນປະຈຳຢູ່ເທິງ. ເອົາ ເອົາໄປກັນໝູ່ເທິງບໍ່? ເອີຍ ແຜ່ນກັນສາດຊື້ມາຢູ່ບໍ່ ແຜ່ນລົບນະ? ເອົາ. ນີ້ ບໍ່ມີບໍ່? ເຮືອນນ້ອງຫຼ້າມີບໍ່? ສຸກໄດ້ ໄດ້ ຍັງອີກອັນໜຶ່ງໄດ້ໄໝ? ບໍ່ ພໍແລ້ວ. ເຮືອນ ວ່າເຮືອນເຮົາເອງມີບໍ່ວະມື້ນະ? ແຜ່ນກັນສາດນະ. ແລ້ວ. ເອົາຢູ່ ເອົາຢູ່ ເຂົາຕຳແລ້ວ. ຕຳອັນນັ້ນເດ້ດອງ. ບໍ່ ບໍ່ກ່ຽວ. ຫາງເຮັດອັນນັ້ນ. ບໍ່ກ່ຽວ ບໍ່ກ່ຽວ. ແລ້ວເຮົາຕຳເລີຍ. ຂ້ອຍກໍວ່າໃຫ້ຄຸ້ມພຸ້ນລະດຽວນີ້. ໄດ້ຄຸ້ມພຸ້ນໄປດຶງລົງລຸ່ມ. ໂອ້ ຢ້ານວ່າຫາງກໍຢາກໃຫ້ຊ້ອນ ຍັງວ່າຊິບໍ່ຢາກໃຫ້. ເອົາຊິຢືດສັງກະສີບໍ່? ມັນບໍ່ຢາກໄດ້ສາກ ມັນຈະເຈີດເດັກນ້ອຍເນາະ. ເອົາໄປເລີຍ. ແມ່ນ ລອງດຸ້ມມັນຍັງປີ້ນນະ. ເອົາເລີຍບາດ ເອົາເລີຍ. ເປັນເອົາຕັ້ງສັງກະສີແຫຼະ. ຕັ້ງສັງກະສີຕຳແຜ່ນສະຫຼາເລີຍ. ທາງນັ້ນກໍຕຳພຸ້ນ. ສະແດງວ່າເປັນອະນາຄົດ. ແຜ່ນສະຫຼາໃຊ້ຊິຄົດແປະ. ຄຸ້ມວ່າບັດນີ້ເພິ່ນຮູ້ຫົວມັນແຈກເພິ່ນ. ເອົາຂ້າງໃນໄດ້ ຮອດແດ່ໄດ້ ມັນຊິນັ່ງຄິດຢູ່ເກີຍໆຢູ່. ພໍຍິງກໍຍິງແລ້ວແຫຼະເນາະ ມັນແດດເດ້ຈັກໜ້ອຍ. ແຈບບໍ່ນີ້ ເບິ່ງດູບາດນີ້ ມັນເປັນບໍ່ໄດ້ ມັນເປັນບໍ່ໄດ້ ຍິງບໍ່ໄດ້ ຢາກໃຫ້ມັນແຈບເລີຍ ໄດ້ບໍ່? ມາເລີຍ. ຮະ? ເອົາຂາວໄດ້ ໄດ້ເບິດນະ ຂ້າງໃນ. ເອົາທາງນີ້ ໄປທາງນັ້ນ ຕາມໄປ ມັນ ເອົາຂ້າງກວບລົງ ຂ້າງເງືອງງໍແລ້ວຫັນໄປທາງຊ້າຍ ເອົາກວບມາທາງຂວາ. ເອົາທາງພຸ້ນກ່ອນເລີຍ ກ່ອນມັນ ກໍປິ່ນ ມັນຢູ່ທາງນີ້ຖືກແລ້ວ. ໃສ່ຖືກແລ້ວບໍ່? ມັນຈະງໍວ່າທາງພຸ້ນ. ນີ້ ເອົາໂຕນີ້ ເອົາໂຕນີ້ເປັນຂ້າງຢູ່ຂ້າງພຸ້ນ ໂຕນີ້ໃຫ້ຢູ່ຂ້າງນີ້ ປິ່ນໃໝ່ໂລດ. ເອີ ດຽວ ບັດຊິຢືນແລ້ວປິ່ນໃໝ່. ແມ່ນລະວ່າເນາະ ເບິ່ງດູແປະ ເຊັກໃໝ່ດູ. ເອີ ຄືຊິແມ່ນແຫຼະ ຄືຊິແມ່ນແຫຼະ. ເອີ ແນມເບິ່ງຢູ່ລຸ່ມເນາະ ມັນຢູ່ເທິງ ບໍ່ເປັນໃໝ່ເອົາອີກແຫຼະ. ໂອ້ ແຕ່ແປະຍິງດຽວບາດ. ເກັ່ງຢູ່ແລ້ວແປະ. ເອີ ຊິຢາກເກັບດຽວກໍໄດ້. ໂອ້ ຈະເປັນເອົາມາມັດອີກແລ້ວ. ໄມ້ດອງແລ້ວ ຄົນບໍ່ເຖິງ. ໄມ້ດອງວະ. ບໍ່ໄດ້. ໂອ້ ອັນນັ້ນ ປ້າ ເອົາ ຍັບຂຶ້ນໄປກ່ອນຈະປ້າ. ເອົາ ຍັບພໍແຕ່ສູງຊື່ໆ. ປ້າ ພໍແຕ່ສູງກໍຊິປ້າແຫຼະ. ຈຳໄດ້ແປະ ເຈົ້າໄດ້ຈັບຢູ່ລຸ່ມນະ. ເອີ ຈະວ່າຍົກຂຶ້ນນຳແປະ. ອ້າວ ບາດນີ້ແລ່ນໂລດ. ໂອ້ ທາງນັ້ນເນາະ. ນັອດ ວັນນັອດ ນັອດເຮົາຈັກຖົງນະພໍ່? ເຈັດ. ນັອດເຈັດບໍ່? ຍິງທຸກລອນເລີຍບໍ່ ຫຼືວ່າບາງລອນ? ບາດແປັບດຽວພີ່ນ້ອງເອີຍ ເຄິ່ງແລ້ວໄດ໋ນີ້ເນາະ. ຄລິບດຽວຈະວ່າຈວດເລີຍບໍ່ຈັກນີ້ເນາະ ມຸງນີ້. ເຫັນສ່ຳນີ້ ສ່ຳນີ້ ຈະໄປຕັດກໍໄດ້. ເອີ ໜ້ອຍໜຶ່ງເນາະ ສ່ຳໃດສ່ຳໜຶ່ງກໍໄດ້ດອກ ບໍ່ຕັດກໍຢ່າມັນດອກສ່ຳນີ້. ໂອ້ຍ ໄດ້ແລ້ວ ໄດ້ແລ້ວ ນະ ງາມຢູ່. ຄັນໂຕນັ້ນລະ ບໍ່ໄດ້ດອກໂຕນັ້ນ ຄັນວ່າເສຍດາຍເນາະ ແມັດປາຍມາແລ້ວເນາະ. ງ່າຍແຫຼະ. ເອີ ແມ່ນລະ ງ່າຍ. ລະ ລະ ມັນ ເຊຟຖ້ວຍເພິ່ນ ເພິ່ນຊິເຮັດ ຫຼື ແປງເປັດມື້ນີ້ເນາະ ຕອນເຊົ້ານີ້ ສະຫຼອງມຸງຫຼັງຄາພີ່ນ້ອງ ຊື້ເປັດມາ ມຸງຫຼັງຄາແລ້ວກໍລົງມາກິນ ຫຼື ແປງເປັດຕໍ່ ລາວວ່າ. ມື້ນັ້ນກິນປາເຜົາ ມື້ນີ້ກິນ ຫຼື ແປງເປັດເດ້ພີ່ນ້ອງ ຕົ້ມເປັດມື້ນີ້. ໂອເຄ ໂອເຄ. ໂອ້ຍ ສັ່ງກໍເອົາເລີຍ. ເອົາ ຍາກແລ້ວ ເອົາ ຍາກແລ້ວ ເພິ່ນສອງຄົນແຫຼະ ຕອນແລກເພິ່ນ ເຈົ້າຢ້ານແຕ່ເຈົ້າເຂົ້າໄປໃນກ້ອງມັນ ບໍ່ ເອົາມະລຸກມາຟາດໂກ ບໍ່ເອົາໄດ້ ຢ້ານຕາຍ ຄົນຂີ້ຮ້າຍຍັງຢ້ານຕາຍກະດອກເນາະ. ແຕ່ເມຍກ່ອນຕາຍນະ. ເອົາເມຍບໍ່ທັນໄດ້ ຍັງ ຕາຍ ເອົາຢູ່ບໍ່ລະ? ບໍ່ ແນວພັດບໍ່ ປະກາດຫາ FC ນີ້ແປັບດຽວໄດ້ໄປເອີຍ ບໍ່ຮອດໜຶ່ງມື້ເດ້. ມາອີກມາ ກິນເບິດແລ້ວຢູ່ຫັ້ນນະ ເບິດແລ້ວນະ ກິນເບິດ ໝາກກ້ວຍສຸກຂຽວບໍ່? ຮະ ນີ້ ຈ້າ ຈ້າ ເມືອໃນດອງ ໝາກກ້ວຍສຸກຂຽວບໍ່? ລອງເຜົາ ລອງ ໄດ້ ເນາະ ໂຊເດ້ ໂຊ ຜູ້ເຖົ້າເດ້ ຜູ້ເຖົ້າ ຕຳເລີຍແລ້ວຍັງກິນ ຈົ່ງໄວ້ນີ້ຊອງມາ ຮະ ຈົ່ງໄວ້ແລ້ວ. ຮະ ອີຫຍັງ? ໂອເຄ ໂອເຄ ໄປຊະພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍກ່ອນ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ເອົາ ບາຍບາຍພີ່ນ້ອງ.